ຄະນະບໍລິຫານງານສະຫະພັນກຳມະບານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສະເຫຼີມສະຫຼອງວັນສ້າງຕັ້ງວັນກຳມະກອນສາກົນຄົບຮອບ 139 ປີ. ໃນໂອກາດວັນສ້າງຕັ້ງກຳມະກອນສາກົນຄົບຮອບ 139 ປີ, ຄະນະບໍລິຫານງານສະຫະພັນກຳມະບານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີເລົ່າມູນເຊື້ອຄວາມເປັນມາຂອງວັນດັ່ງກ່າວ ໃນວັນທີ 5 ພຶດສະພາ 2025 ໃຫ້ກຽດເລົ່າມູນເຊື້ອໂດຍທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມເປັນມາຂອງວັນທີ 1 ພຶດສະພາ ເປັນວັນທີ່ຂອງຊົນຊັ້ນກຳມະກອນ ກໍຄືຊາວຜູ້ອອກແຮງງານທີ່ໄດ້ລຸກຂຶ້ນທວງເອົາສິດຂອງເຂົາເຈົ້າກັບພວກນາຍທຶນຜູ້ຂູດຮີດ. ນັບແຕ່ໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ມີຫຼາຍປະເທດໃນເອີຣົບ ແລະ ອາເມລິກາໄດ້ສຳເລັດການໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ບັນດາປະເທດເຫຼົ່ານັ້ນຈຶ່ງໄດ້ກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ກໍ່ສ້າງ ແລະ ຂະຫຍາຍໂຮງຈັກໂຮງງານຂຶ້ນຫຼາຍແຫ່ງ. ຈາກນັ້ນຈຳນວນກຳມະກອນ ແລະ ຊາວຜູ້ອອກແຮງງານກໍໄດ້ເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບການຜະລິດໃນສັງຄົມ. ຢູ່ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຊີວິດການເປັນຢູ່ນັບມື້ນັບຢູ່ຍາກ, ນັບທຸກຍາກລຳບາກ. ພວກນາຍທຶນໄດ້ບັງຄັບໃຫ້ກຳມະກອນອອກແຮງງານ 14 ຫາ 15 ຊົ່ວໂມງຕໍ່ມື້, ໄດ້ຄ່າແຮງງານຕ່ຳ. ຍ້ອນສາເຫດດັ່ງກ່າວ ຈຶ່ງມີຫຼາຍຂະບວນການຂອງກຳມະກອນລຸກຂຶ້ນຕໍ່ສູ້. ມາຮອດວັນທີ 1 ພຶດສະພາ ປີ 1886 ໄດ້ມີເຫດການທີ່ມີຄວາມໝາຍທາງດ້ານປະຫວັດສາດຂອງຂະບວນການກຳມະກອນປະເທດອາເມລິກາ, ແມ່ນການເດີນປະທ້ວງໃຫຍ່ທີ່ສຸດ. ຂະບວນການດັ່ງກ່າວໄດ້ຮຽກຮ້ອງເອົາສິດທິໃນການອອກແຮງງານມື້ໜຶ່ງ 8 ຊົ່ວໂມງ, ເຮັດວຽກ 8 ຊົ່ວໂມງ, ພັກຜ່ອນ 8 ຊົ່ວໂມງ, 8 ຊົ່ວໂມງໄດ້ມີໂອກາດໄດ້ຮ່ຳຮຽນ. ໃນນັ້ນໄດ້ມີກຳມະກອນພາກັນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ນິວຢອກ, ວໍຊິງຕັນ ແລະ ອື່ນໆ, ໄດ້ດຶງດູດກຳມະກອນຈຳນວນ 300,000 ກວ່າຄົນ ພ້ອມກັນແຫ່ປະທ້ວງຕາມເສັ້ນທາງ ພາຍໃຕ້ການນຳພາຂອງສະຫະພັນແຮງງານອາເມລິກາ. ເຖິງວ່າການປະທ້ວງຈະຖືກປາບປາມ, ກຳມະກອນຖືກລົ້ມຕາຍ, ຖືກບາດເຈັບ, ແຕ່ສຸດທ້າຍຂະບວນການດັ່ງກ່າວກໍໄດ້ຮັບໄຊຊະນະຢູ່ບ່ອນວ່າ ໄດ້ມີກຳມະກອນຈຳນວນເກືອບ 200,000 ຄົນ ໄດ້ເຮັດວຽກມື້ໜຶ່ງ 8 ຊົ່ວໂມງ, ຫຼາຍກວ່າໝູ່ແມ່ນກຳມະກອນໃນຂະແໜງກໍ່ສ້າງ. ຈາກຂະບວນການຕໍ່ສູ້ດັ່ງກ່າວ, ໃນກອງປະຊຸມໃຫຍ່ພັກຄອມມູນິດສາກົນຄັ້ງທີ 2 ທີ່ຈັດຂຶ້ນຢູ່ນະຄອນຫຼວງປາຣີ ປະເທດຝຣັ່ງ ໃນວັນທີ 14 ພຶດສະພາ ປີ 1889 ຈຶ່ງໄດ້ຮັບຮອງເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ ຈົນມາເຖິງປັດຈຸບັນນີ້. ໂອກາດນີ້ຍັງໄດ້ປະດັບຫຼຽນກາ ແລະ ມອບໃບຍ້ອງຍໍໃຫ້ແກ່ສະມາຊິກກຳມະບານ ແລະ ອົງການຈັດຕັ້ງໜ່ວຍກຳມະບານຮາກຖານທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານຫ້າເປັນເຈົ້າຕະຫຼອດໄລຍະທີ່ຜ່ານມາ.